ໂທ້ ພີ່ນ້ອງເອີຍເນາະ ທັກທາຍສະບາຍດີກັນພີ່ນ້ອງເອີຍ. ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳຢາກໃຫ້ທຸກຄົນມາເບິ່ງວິຖີຊີວິດເຜົ່າຕ້ອງເຫຼືອງເຮົາພີ່ນ້ອງ. ໂອ້ ພາບບັນຍາກາດໃນຍາມແລງ ໂອ້ ສວຍງາມເນາະ ອ້າຍເຟືອງເນາະ. ເຢັນດີ ເຢັນດີ. ໂອ້ ແມ່ນແນວໃດ ຊິພາສາວລີໄປຫຍັງ? ເພິ່ນວ່າຢາກເຂົ້າປຸ້ນ. ວ່າເທີ ດີໃຈລະພີ່ນ້ອງເອີຍ ມີຄົນໄປສົ່ງໄປເບິ່ງໄປແຍງ. ສະນັ້ນນ້ອງຢາກກິນເຂົ້າປຸ້ນເນີ. ແມ່ນຫຍັງອັນນັ້ນ? ນ້ອງໄປຫຍິບສິ້ນ. ປ້າ ຫຍິບສິ້ນ ເປັນ ເອື້ອຍຈັນລີ. ປ້າ ເປັນເຈລະເດ້ດຽວນີ້ນະ ເພິ່ນວ່າ. ເບິ່ງ ອາຍຸອັນນັ້ນ ປ້າ ພີ່ນ້ອງ ງາມເດ້ເນາະ ຊ່າງແຕ່ງຕົວເນາະ. ໂອ້ ໂອ້ ເບິ່ງແດ່. ໄປນີ້ ອ້າຍບໍ່ໄປ. ນ້ອງໄປຫຍິບ ອັນສິ້ນເອົາໄປຫຍິບເດີ. ໂດຍ ອັນແມ່ນສິ້ນທີ່ອັນໄດ້ຮັບການຊ່ວຍເຫຼືອຈາກຮ້ານຢູ່ວຽງຈັນຕິ ແລ້ວກໍແມ່ດາວອນຊື້ໃຫ້ເນາະ. ໂດຍ ໂອເຄ ແດ່ມີອັນຜູ້ພາຂີ່ລົດໄປເນາະ. ໂດຍ ແຕ່ກີ້ນີ້ຂີ່ນຳອີໄຫຼເປັນສະນຳ. ມັນລົ້ມກັບລົ້ມອ້າຍ. ລົ້ມຕະຫຼອດເລີຍ. ລົ້ມຕະຫຼອດ. ປາໂທ້ ແລ້ວຂີ່ນຳອ້າຍເຟືອງນີ້ບໍ່ລົ້ມຕິ? ບໍ່ ອ້າຍບໍ່ລົ້ມ. ປາໂທ້ ເອົາເງິນໃຫ້ເພິ່ນຕິແມ່ ເອົາພາກັນຊື້ ຊື້ອັນປາດຸກເດ້ ຊື້ລະ. ເອົາເງິນຊື້ປາດຸກເດ້. ເອົາ ບໍ່ ເອົາໃຫ້ມັນເຜື່ອກັນນັ້ນນະ ເອົາຈັກ 3 ໂລຊະ 150,000 ນະ 150,000 ນີ້ ພໍດີເພິ່ນມາເອົາຢານີ້ພີ່ນ້ອງເນາະ ມາຂາຍຢາ ຈັ່ງຊີ້ແຫຼະພີ່ນ້ອງເອີຍ ຂາຍພ້ອມ. ບໍ່ໄປນີ້ ບໍ່ໄດ້ໄປດອກ. ແຍ່ໄປຊື້ເອົາປາດຸກເອົາມາແບ່ງໄວ້ໃຫ້ກັນກິນມື້ອື່ນເດີ. ໂດຍ ຊື້ໄດ້ ຊື້ອັນຂາຍໄດ້ເທົ່າໃດກໍຊະນີ້ແຫຼະເນາະອ້າຍເນາະ. ຂາຍໄດ້ເທົ່າໃດກໍກິນໄປນຳ ຄັນບໍ່ມີ ຄັນຂາຍນີ້ກໍຄືຊິບໍ່ນັ້ນ ເບິ່ງ ແທ້ ຄັນບໍ່ມີນີ້ຕາຍແທ້ກໍນີ້ນີ້. ໂອ້ ດີແຕ່ອ້າຍເຟືອງມາຊ່ວຍພີ່ນ້ອງ. ເບິ່ງກ້ອງແອັກຊັນແດ່. ເບິ່ງກ້ອງໄດ້ວ່າ ຍິ້ມເດີ. ກົດແອວໄວ້ໄດ້ວ່າ. ລອງຄິດຕີກົດແອວໄດ້ບໍ່? ອ້າຍຖ່າຍຮູບບາດໜຶ່ງ. ຄິດຕີເບິ່ງແດ່ ອ້າຍເຫັນພາບໃນປົກ. ເຟືອງວ່າຢ້ານບໍ່ມັກ. ບໍ່ ລອງເອົາເບິ່ງບັດນີ້ ອ້າຍຊິຖ່າຍ. ເອົາກອດຫຍັງຈະບໍ່ເນາະ. ເອົາແນ່ເຫັນບໍ່? ເອົາກອດລະເດ້ ເອົາເລີຍ ເອົາ ຢ່າໄປເຮັດ ຢ່າ ລຽວເບິ່ງອ້າຍ. ອໍ ຄັກເສີດ ບັດນີ້ນະ ນັ້ນແຫຼະ ເນາະ. ຄ່ອຍພາກັນໄປເດີ. ໂອ້ ຢ້ານຕົກ ກອດແອວໄວ້. ປາໂທ້ ພຸ້ນນະ ຄ່າຈ້າງຂອງອັນ ອັນນີ້ ໂອ້ ມັນບໍ່ມີໂຕສະປຣິງເກາະລະເດ້. ເນີ ສະປຣິງຢູ່ເນີຫຼຸດ. ຄັນເອົາເຮັດອັນນີ້ມັນຈັ່ງ ເດີ ຄ່ອຍໄປຄ່ອຍມາ ຢ່າລົ້ມເດີ. ເບິ່ງ ໃສ່ອັນເຈັບມື້ນັ້ນເບິ່ງ. ປຶ ແມ່ພີ່ນ້ອງເອີຍ ຫົວເຂົ່າ ຫົວເຂົ່າກໍມີ. ອັນ ແຍ່ ຢ່າຊ່ວຍໃຫ້ສາວລີອັນລົ້ມເດີ ລະຢ້ານກໍ. ແລ້ວໄປໃສ ໄດ້ໄປແປງລະລົດນະ? ຍັງຕິ ເຂົາປະຈັກໄປ ໄດ້ໄປ. ບັດນີ້ລົດລາກມາທາງນີ້ເນາະ ບັດນີ້ເຮົາລົງປູ ມັນມີແບບວ່າຂຸມເນາະ. ຂຸມກໍຕຶກ ໂອ້ ລົດໄປເນາະ ຈຸບ ຊິກໍປີນ ໂອ້ ມັນທາງລົງພູເດ້. ສະແດງວ່າບໍ່ເກັ່ງຂັບລົດນັ້ນ ຟ້າວ ຟ້າວ ຕຶກເນາະ. ເອີຍ ມັນຈົນສວຍແລ້ວເນາະ ພໍດີມາຮອດມັນກະຄົນຂຶ້ນລົດແລ້ວເດ້. ແລ້ວມີຄົນຈັກຄົນ ຫົກ ເຈັດ ກຽມ ນັ້ນ ບັດນີ້ ມາຮອດ ແລ້ວອັນນັ້ນເດີ ເລື່ອງລົດນັ້ນບອກເຂົາແປງເລີຍ ໝົດເທົ່າໃດແລ້ວ ເອົາເງິນໄປໃຫ້ເຂົາຢ່າງດຽວ. ເຮັດຈຳເປັນແລ້ວ ເຮັດລົດເຂົາໂພດກໍໄດ້ແປງຫັ້ນແຫຼະ ເຮັດແນວໃດ. ພໍ ພີ່ນ້ອງເອີຍ ຊີວິດໃໝ່ຂອງສາວລີ ເພິ່ນວ່າ ຄັກດີກໍພີ່ນ້ອງເອີຍເນາະ. ເຂົາເຈົ້າກໍມັກຢູ່ ແຕ່ມັນ ດຽວນີ້ອັນ ບ່າວເຟືອງລາວມັກອັນສາວລີ ຍ້ອນວ່າລາວອີ່ດູຕົນນະພີ່ນ້ອງ ຕັ້ງແຕ່ລາວເກີດແບບນີ້ອີ່ຫຍັງຕ່າງ ແລ້ວບັດນີ້ສາວລີກໍເຫັນການດູແລ ຕັ້ງແຕ່ການດູແລຕອນຢູ່ໂຮງໝໍພີ່ນ້ອງ ແຕ່ເຮົາສອງຄົນນີ້ນະ ປ່ຽນລາວເຮັດຫຍັງ ອັນຫຍັງບໍ່ໄດ້ ປ່ຽນຊົງປ່ຽນເສື້ອນະ ອະນຸຍາດໃຫ້ພີ່ນ້ອງເຫັນໝົດນະ ທຸກສິ່ງທຸກຢ່າງເຫັນໝົດເລີຍ. ສາວນົກຍັງວ່າ ຂອງສາວລີອັນງາມໆ ບໍ່ດຳວ່າຊັ້ນ ເບິ່ງຄິດວ່າແມ່ນຊົງວ່າຊັ້ນ ວ່າສຸດທ້າຍແລ້ວແມ່ນ ເບິ່ງແມ່ນອັນຂອງແທ້ ອັກແຈ ອັກຕິດ ອັກແຈຕະວຶງ. ທຳອິດຄິດວ່ານຸ່ງຊົງ. ກໍຖືວ່າ ໂອ້ ພີ່ນ້ອງເນາະ ກໍຖືວ່າຫຼັງຈາກນັ້ນມາກໍ ບ່າວເຟືອງລາວກໍອີ່ດູຕົນຫັ້ນແຫຼະວ່າຊັ້ນຊະ. ຄືວ່າເຂົາເຈົ້າອອກມາຈາກປ່າ ບ່າວເຟືອງກໍອະທິບາຍໃຫ້ຟັງເດ້ວ່າ ເຮົາຢູ່ນຳກັນ ເບິ່ງເຂົາບໍ່ຕ້ອງທຳລາຍເຂົາ ເພາະວ່າຈັ່ງຊີ້ແຫຼະ ຄົນທຳລາຍເຂົາກໍຈັ່ງຊີ້ ເຮົາຕ້ອງໄດ້ເບິ່ງເຂົາອີ່ຫຍັງຕ່າງ. ບ່າວເຟືອງກໍເກີດຄວາມສົງສານພີ່ນ້ອງ ແຕ່ເລື່ອງຮັກນີ້ຮັກ ແຕ່ວ່າຕອນນີ້ຮັກບໍ່ໄດ້ ຍ້ອນຫຍັງ? ລາວມີລູກ ລູກອອກມານີ້ປຶບນີ້ ອັນທີສອງມາທີ່ຈະຮັກໄດ້ກໍຄືລາວຕ້ອງເຊົາສູບຢາ ແຕ່ສາວລີລາວເຊົາບໍ່ໄດ້ພີ່ນ້ອງເອີຍ. ບ່າວເຟືອງກໍບໍ່ເອົາໄປນຳໄດ້ ເພາະວ່າບ່າວເຟືອງອອກຈາກຈຸດນັ້ນແລ້ວ ບ່າວເຟືອງກໍຢາກເປັນຄົນດີ ທີ່ວ່າແບບນີ້ຄືວ່າລາວກໍຊິຄືກັບແບບຈັ່ງໃດວະ ບໍ່ຊ່າງຊິວ່າເນາະ ລາວກໍບໍ່ຢາກໃຫ້ສູບຢາຫັ້ນແຫຼະ. ເອີຍ ຈັ່ງໃດແມ່ເຖົ້າ ເອີຍ ຈັ່ງໃດ ໂອ້ຍ ຈັ່ງໃດ ຊ້ອນນັ້ນກ່ອນ ຊ້ອນແກະນັ້ນໄປຫາໄກ່ແດ່. ພີ່ນ້ອງເອີຍເນາະ ໂອ້ໂທ້ ຫຼັງຈາກມາແຕ່ມື້ວານເນາະ ດຽວນີ້ອ້າຍນູນເພິ່ນກໍໄປນຳເອົາພຸ້ນລະ ພໍ່ແມ່ເຂົ້າມາກຽມຮ່ວມງານເດ້ພີ່ນ້ອງເອີຍເນາະ ກຽມຮ່ວມງານໃນການທີ່ວ່າຈະຈັດການຂຶ້ນສູດພີ່ນ້ອງເອີຍເນາະ ຫຼືວ່າທຳບຸນບ້ານກັນພີ່ນ້ອງເອີຍ. ຢາກໃຫ້ເຜົ່າທອງເຫຼືອງມາໝົດພີ່ນ້ອງ ໄປລະສອງສາມມື້ບໍ່ເຫັນມາປານນີ້ພີ່ນ້ອງເອີຍ. ແລ້ວກໍຄຽດບ່າວບຸນນຳແດ່ພີ່ນ້ອງເອີຍ ຄຽດອ້າຍນູນດຽວນີ້ນະ ຄຽດບ່າວບຸນນຳບໍ່ເອົາເງິນໃຫ້ ຍ້ອນຫຍັງ? ບ່າວບຸນນຳບອກວ່າ ອາຍຸຍຸມາຂໍເທື່ອລະ 200,000 ໄປຊື້ເຫຼົ້າຊື້ເບຍກິນ ລະບໍ່ໄດ້ເຮັດວຽກເຮັດງານຫຍັງຫັ້ນນະ. ບ່າວບຸນນຳວ່າ ໂອ້ ນ້ອງ ຄັນຊື້ໄປຊື້ຂອງຢູ່ຂອງກິນ ອ້າຍກໍບໍ່ວ່າ ອັນນີ້ນ້ອງຊື້ແລ້ວນ້ອງໄປຊື້ເຫຼົ້າຊື້ເບຍນີ້ ແລ້ວກໍຫາແບບງ່າຍໆໂພດ ນີ້ບໍ່ເອົາແຫຼະ. ໃຫ້ມັນມີວຽກ ອ້າຍບອກໃຫ້ເຮັດວຽກນະພີ່ນ້ອງ ບອກໃຫ້ເຮັດວຽກແລກ ລາວກໍບໍ່ຍອມ ລາວກໍຄຽດ ຄຽດກໍຢ່າພີ່ນ້ອງເອີຍເນາະ ຢູ່ບໍ່ຢູ່ຢາກໄດ້ເງິນ ວ່າບໍ່ເອົາເງິນໃຫ້ລະບໍ່ຢູ່ ເອົາບໍ່ຢູ່ກໍຈຳເປັນໄດ້ເຮັດແນວໃດ. ບ່າວບຸນນຳກໍບອກວ່າ ເຂົ້ານ້ຳສຳປາຂອງກິນອ້າຍຊື້ປະແລ້ວ ຄັນນ້ອງຢາກໄດ້ເງິນອ້າຍກໍບໍ່ຫ້າມ ແຕ່ນ້ອງຕ້ອງເຮັດວຽກຊ່ວຍອ້າຍ ຄືໃຫ້ຖອກໃຫ້ຖາງອັນນີ້ແດ່ນະ ໃຫ້ຖາງອ້ອມອະນາໄມນີ້ແດ່ ອາດຈະໃຫ້ມື້ໜຶ່ງ 200,000 ກໍບໍ່ເຮັດແດ່ ຈົນໄດ້ຈ້າງຄົນທາງນອກມາອະນາໄມພີ່ນ້ອງເອີຍເນາະ. ສີ່ຄົນເນາະ ສີ່ຄົນກໍຖືກຢູ່ 800,000 ລ້ຽງເຫຼົ້າລ້ຽງເບຍແດ່ 500,000 ປາຍ 600,000 ພີ່ນ້ອງເອີຍ. ກະຈັ່ງຊັ້ນແຫຼະ. ໄປຊຸດນີ້ຄືວ່າໄປດົນແທ້ບໍ່ເຫັນມາ ບາງເທື່ອກໍຊິແມ່ນວ່າໄປນຳແດ່ ອັນສອງມາກໍຍັງຄຽດຢູ່ເນາະ ກະບອກ ກະວ່າກັນຕໍ່ໆໄປເນາະ. ສ່ວນຫຼາຍທ່ານນັ້ນກໍສົງສານ ແລ້ວກໍຄິດຮອດຄິດເຖິງລູກຊາຍຢົງເນາະ ແຕ່ກໍຈຳເປັນແຫຼະພີ່ນ້ອງ ເຂົາເລືອກໄປ ເຮົາກໍບໍ່ໄດ້ໃຫ້ເຂົາໄປ ແຕ່ເຂົາຮັກໄປພີ່ນ້ອງເອີຍ. ເຂົາກໍຮອດມື້ເຂົາມາກ່ອນເນາະ ເຂົາຊິມາຕິເນາະ. ຕອນນີ້ກໍຖາມຂ່າວ ຖາມຂ່າວແລ້ວກໍ ໂອ້ ການຢູ່ການກິນກໍຫຍຸ້ງຍາກຫັ້ນແຫຼະຢູ່ພຸ້ນນະ ແຕ່ວ່າຫົວໜ້າເຜົ່າບຸນໄທນີ້ມາເປເອົາເປົາບັກໃຫຍ່ເນາະ ພວກກະເບົານູນເດ້ 50 ໂລ ໄປໝົດເລີຍ ແບ່ງກັນໄປໝົດພຸ້ນແຫຼະ ກໍຊິກຸ້ມຫຼາຍມື້ເຕີບເນາະ. ແບ່ງກັນໄປພີ່ນ້ອງເອີຍ ວ່າກັນ. ໂອ້ຍ ໂອ້ ເນາະ ພໍ່ເຖົ້າຈັນຮ້ອນ. ອາບນ້ຳລະ ອາບແລ້ວ. ໂອ້ຍ ດີໃຈພີ່ນ້ອງທີ່ມາຮອດມາເຖິງ ມາຢູ່ມາກິນນຳກັນ. ມື້ແລງລະຊິແບ່ງຂອງກິນມາໃຫ້ກິນເດີ. ດຽວນີ້ກຳລັງຊອກຄົນທີ່ມາແຕ່ງຢູ່ຂອງກິນໃຫ້ພີ່ນ້ອງເອີຍ. ເອົາຄົນເຖົ້າຄົນແກ່ ມາດູແລຄົນເຖົ້າຄົນແກ່ຢ່າງດຽວ. ສູ້ຊົນພີ່ນ້ອງເອີຍ. ໄກ່ເຮົາກະເນາະ ໂອ້ ພຸ້ນເດ້ ຂຶ້ນຕົ້ນໄມ້ເດ້ ຊິໄດ້ຕັດນີ້ອອກແທ້ ບໍ່ຕັດນີ້ບໍ່ແລ້ວເດ້ ມັນບິນຂຶ້ນແລ້ວອອກທາງນີ້ພີ່ນ້ອງເອີຍ. ສາວຕິກເພິ່ນກໍໄດ້ໂທລະສັບແລ້ວ ສາວລີກໍໄດ້ໂທລະສັບແລ້ວ. ແມ່ນແຫຼະ ສອນລາວນັ້ນແຫຼະນ້ອງ. ສອນມາແຕ່ວຽກວ່າງເຂົາເນາະ. ແກະແລ້ວລະຈູງລະໄປເກືອນຳ. ສອນລາວ. ລາວອັນ ເຫັນເຮົາເຮັດແລ້ວລາວເຮັດນຳ. ບາງເທື່ອກໍບໍ່ຮູ້ນະ. ຄືອັນ ບັດນີ້ນ້ອງເອົາອັນ ເຫັນຂ້ອຍເສຍຫຍ້າ ລາວກໍບໍ່ໄດ້ມາເອີ້ນ ລາວກໍຈັກສຽມໄປເສຍນຳ. ອັນນີ້ນ້ອງເອົາອັນໃຫຍ່ໆ ນ້ອງເອົາອັນໃຫຍ່ໆມາ ແລ້ວກໍມາເອົາແບບຄຸແບບອ່າງຫຍັງກໍໄດ້ນະ ມາແກະ ເພາະວ່າມີຢູ່ລະໆ ລະເກັບຊະນີ້ ເກັບຊະນີ້ ອື່ນເຊົ້າແລ້ວກໍຈະໄດ້ສອນຫັ້ນແຫຼະ ຄັນບໍ່ສອນເຂົາກໍບໍ່ຮູ້ພີ່ນ້ອງເອີຍ. ຕອນເປັນສາວຕົວບັກງາມເລີຍເນາະແມ່. ມີຂີ້ແມງວັນຢູ່ແກ້ມອີກ ໂອ້ຍ ແມ່ຕູ້ເອີຍ ແມ່ ຄັນເປັນຄົນຢູ່ໃນເມືອງແມ່ ໄດ້ລູກໄດ້ຜົວ ມີລູກມີຫຼານແລ້ວປານນີ້ນະ. ໄດ້ຍິນຜູ້ເຖົ້າຜູ້ແກ່ເຂົາວ່າແຮງງາມ ແຮງມີແມວແຮດ ແລ້ວກະມີອັນ ມ້ຽງ ນາງຊ້ອນ ນາງມ້ຽງ ນາງເມິງ. ເປັນອັນ ເປັນສາວອັນແບບວ່າເປັນໝູ່ນັ້ນກັນ ແລ້ວຜູ້ງາມຫັ້ນນະ. ດຽວນີ້ອາກາດກໍເລີ່ມປ່ຽນແປງ ພວກເຮົາກໍກຽມຊື້ຢູກຊື້ຢາສະຕັອກໄວ້ແລ້ວຢູ່ເຮືອນພຸ້ນພີ່ນ້ອງເອີຍ. ພໍອາກາດປ່ຽນມາປຶບນີ້ໄດ້ນັ້ນໄດ໋ພີ່ນ້ອງເອີຍ. ແກ່ນລາວເອົາໄປໄວ້ດັງໄຟເນາະ. ແມ່ນ ລາວກໍຮູ້ໄດ ໋ ລາວກໍແກະໄວ້ ລາວກໍໄປເກືອໄກ່ແກ່ນມັນ ລາວກໍໄວ້ດັງໄຟ. ດີ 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 ພີ່ນ້ອງເອີຍ. ນີ້ ສອນໃຫ້ຮູ້ຈັກຈັ່ງຊີ້ແຫຼະພີ່ນ້ອງເອີຍ. ໄກ່ບິນຂຶ້ນ ບິນຂຶ້ນອັນກົກໄມ້ເທິງຫັ້ນເນາະ. ມີອັນບົດໄດເຮັດເຂົ້າປາກສູ່ເຂົາກິນອີກ. ເຂົາເຮັດສູ່ກິນແລ້ວນີ້ແຊບດີຂະໜາດ. ອ້າຍ ມັນຈະພາລາວໄປ ບອກຈີວ່າ ປານນີ້ ຫຼັງຈາກແກະແລ້ວ ລາວກໍໄປເກືອໄກ່ຊິ ໄປເກືອໄກ່ ໄກ່ກຸກກຸກ ໄປ. ເອົາ ຢ່າຍ່າງໄວແມ່ ມັນແລ້ວກໍລົ້ມຫົວເຂົ່າປັກກັນ ແຂ້ວສັບດິນຫັ້ນ. ເອີ ເປັນຄົນຫຼໍ່ເນາະ ໄກ່ ໄກ່ເສືອໃຫຍ່. ກຸກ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  ນ້ອງໄຂ່ແມ ໄຂ່ອາຊີ ໂອ້ ໄກ່ມາແລ້ວ ເບິ່ງກ່ຽວໃຫ້ພະຈັນ ພະຈັນ ໄລ່ໄກ່ມາແດ່ ໄລ່ໄກ່ມາແດ່. ນ້ອງເອີຍໄປພຸ້ນລະ ບໍ່ແມ່ນ ຢ່າ ໄລ່ໄກ່ມາແດ່ ພຸ້ນ ຊູ ຊູ ໄວ້ເດີ ໄວ້ເດີ ພະຈັນໄລ່ຫັ້ນລະ ພຸ້ນ ເອີ້ນແຮງໆ ນ້ອງ ເອີ້ນໄກ່ເຂົ້າໄປກິນ. ອ້າວ ດີໆເດີ ບໍ່ຢາກເຂົ້າໜ້າຕົມກໍໄປ ໂອ້ ບໍ່ ໂອ້ ດື້ໄກ່ບັກໄລ່ນີ້ນະເນາະ ຢ່າແລ້ວພໍ່ ຢ່າແລ້ວ ຢ່າແລ້ວ. ບໍ່ມາດອກເນາະ. ໂອ້ໂທ້ ປາດເທີພີ່ນ້ອງເນາະ ຈົ່ງໄວ້ເດ້ ຊິໄດ້ອັນເຮັດຄລິບລົງທາງເຟສບຸກເດ້. ນີ້ພີ່ນ້ອງເອີຍ ເພິ່ນມາເກືອໄກ່ ປາດໂທ້ ແນວນັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.